ກະທັກທາຍສະບາຍດີເດີ ເອັຟຊີເບິດທຸກຄູ່ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ຍາມທ່ຽງໆ ພໍ່ແມ່ພີ່ນ້ອງ. ສາວນາງມາແຕ່ດຳນາ ມາແຕ່ດຳນາ ສາວນາງກໍໄດ້ຊິ ຄືວ່າເຫັນນ້ອງກະແຕເພິ່ນມາຂໍໄປຊ່າງ ຂໍໃບກະເພົາ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່ານ້ອງກະແຕເພິ່ນເຮັດຫຍັງກິນເນາະ ເບິ່ງສາວນາງຊິໄປເບິ່ງໄປນັ້ນເພິ່ນ ຄືວ່າເຫັນເພິ່ນມາເອົາໃບກະເພົາ ຈັກເພິ່ນໄປເຮັດກິນຫຍັງແຫຼະ. ສາວນາງກໍມາແຕ່ດຳນາພໍດີ ຕອນເພິ່ນມາ ສາວນາງກໍອົນນຳເຮັດຢູ່ເຮັດກິນຄືກັນ ພໍ່ແມ່ພີ່ນ້ອງ. ມາແຕ່ດຳນາ ຕອນນີ້ກໍຕອນບ່າຍໂມງ ເພາະວ່າສາວນາງຂຶ້ນມາແຕ່ດຳນາກໍ 12 ໂມງປາຍມື້ນີ້ເນາະ ເພາະວ່າສັກລົງ ສາວນາງຫາບໍ່ໄດ້ຖ່າຍຄລິບດອກ ພໍ່ແມ່ພີ່ນ້ອງ. ມັນແດດອີກແລ້ວ ຕົກມື້ດຽວນັ້ນແຫຼະ ບັດນີ້ບັດແດດອີກແລ້ວ ສາວນາງກໍເລີຍບໍ່ໄດ້ຖ່າຍຄລິບ. ກໍມັນແດດແບບເມື່ອຍແບບຫຍັງແລ້ວ ສາວນາງກໍບໍ່ຄ່ອຍຖ່າຍແລ້ວແຫຼະ ພໍ່ແມ່ພີ່ນ້ອງ ເພາະວ່າມັນແດດແຮງເນາະ. ນາງຊິໄປເບິ່ງນ້ອງກະແຕເພິ່ນເຮັດກິນຫຍັງ ເພິ່ນມາຂໍໃບກະເພົາ ສາວນາງກະຖາມວ່າ ອັນໄປເຮັດກິນຫຍັງ ຈັກເຮັດກິນຫຍັງ ແລ້ວເພິ່ນຕອບ ສາວນາງກໍລືມ ສາວນາງເປັນຄົນຂີ້ລືມ ແມ່ນເນາະ. ໄປ ຊັ້ນກໍໄປເບິ່ງໄປຊົມນຳກັນເລີຍ. ສະບາຍດີນ້ອງບອຍ. ໂດຍ ເຮັດກິນຫຍັງກໍຄືເຫັນນ້ອງກະແຕມາຂໍອັນນະ ຂໍອັນໃບກະເພົາ. ຜັດໝູເດ້ ບໍ່ວັດມັນຊື້ມາໃຫ້. ເອີ ຜັດໝູ. ກິນເຂົ້າແລ້ວທັນທ່ຽງ? ກິນແລ້ວ. ເພາະວ່າຕອນນັ້ນມາແຕ່ດຳນາ ເພິ່ນມາຂໍ ກຳລັງເຮັດກິນແມ່ນເນາະ. ວັດຊື້ຊີ້ນໝູມາກໍເຮັດກິນເລີຍນີ້. ເອີ ພໍ່ກັບລູກມີແຕ່ວ່າມີຫຍັງ ຄັນສົມມຸດຕິດຕໍ່ລາວໄດ້ ເຈົ້າກໍ ຄືວ່າໄດ້ຍິນແຕ່ວ່າເພິ່ນວ່າຂໍໃບກະເພົາ ເອົ້າ ໃບກະເພົາ ຈັກໄປເຮັດຫຍັງແຫຼະ ແມ່ນາງຈົນລືມ ຢາກກິນເຂົ້າ. ເລີກດຳນາສວຍເດ້ຊະມື້ນີ້ຫະ. ຄລິບນີ້ເຮົາກໍເລີຍຢາກຝາກໄປຫາແມ່ມຸດ ລາງເທື່ອພໍ່ເຮົາເປັນຫັ້ນເປັນນີ້ ເຈົ້າບໍ່ຊິເບິ່ງ ເຈົ້າບໍ່ຊິແຍງ ຄືວ່າເຈົ້າຊິເບິ່ງລາວເອງ ມີສຽງ ລາວອັນນັ້ນເນາະ ເວົ້າອັນນັ້ນນະ ເລື່ອງຄືວ່າມັນເດືອດພິລຶກແທ້ດຽວນີ້. ໂດຍ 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 ພີ່ຊ່າງ ແຕ່ວ່າໃນອະນາຄົດເນາະ ແບບລາວໂຊລາວຫຍັງເດ້ ຖ້າເຈົ້າບໍ່ຊິເວົ້າ ຂໍອະນຸຍາດນະ ເວົ້າໄວ້ຂີ້ໄວ້ຍ່ຽວລາວ ເຈົ້າບໍ່ ເຈົ້າຊິມ້ຽນເອງທຸກສິ່ງທຸກຢ່າງບໍ່? ແນວນີ້ເດ້. ອັນນີ້ກໍຮູບແບບ ຄືແຕ່ລະຄົນ ຄືວ່າເອັຟຊີທາງເຮົາແບບເຂົາແຊັດມາໂດຍຕົງ ມັນກໍມີແຊັດມາຫາເຮົາແບບນີ້. ເລື່ອງແບບນັ້ນນະ ມັນເປັນໄປບໍ່ໄດ້ດອກ ເພາະວ່າ ຄືແບບເຮັດຈັ່ງໃດ ທຸກມື້ນີ້ກໍມີແຕ່ພໍ່ຈ້ອຍເຮັດງານຢູ່ແລ້ວ ເຮັດຢູ່ເຮັດກິນ. ຖ້າມື້ໃດມື້ໜຶ່ງພໍ່ຈ້ອຍລົ້ມເຮັດງານບໍ່ໄດ້ ເງິນຄຳໃຜຊິຫາລ້ຽງ ບັດແຮງໜັກລະ ຄຳບໍ່ມາຢູ່ໃຫ້ລູກໃຫ້ເຕົ້າເບິ່ງແຍງ. ອັນນີ້ກໍເວົ້າຕາມຄວາມເປັນຈິງ. ລາວເວົ້າວ່າລາວຊິເບິ່ງເອງ. ໂອ້ ເຮົາວ່າບໍ່ເປັນຕາ ເຮົາວ່າໃຫ້ແມ່ເບິ່ງ ເບິ່ງແລ້ວ ຄັນມີເງິນເນາະ. ບໍ່ ມັນຊິມີເງິນຈັ່ງໃດ ຜູ້ນັ້ນພັດລົ້ມເດ້ ເຮັດງານບໍ່ໄດ້ເດ້ ມັນຊິເອົາເງິນໃນໃສແຫຼະມາ. ເປັນຫຍັງຄືເດືອດແຮງແທ້ດຽວນີ້? ກໍບໍ່ເຖິງຂັ້ນເດືອດ ມັນແບບນີ້ເອື້ອຍນາງ. ມັນເປັນແນວໃດດຽວນີ້ຫະ? ເລື່ອງທີ່ວ່າແມ່ມົດນະ ຄືນນີ້ນະ ລາວໄປຂໍນອນຢູ່ເຮືອນບ່າວລາວນະ. ລາວໄປເວົ້າພາດພິງເຖິງນ້ອງແຕ ທີ່ວ່ານ້ອງແຕນະບໍ່ຢາກໃຫ້ຢູ່ອາໄສ ບໍ່ຢາກໃຫ້ກິນເຂົ້າກິນນ້ຳ ກິນເຂົ້າຂອງຢູ່ເຮືອນນີ້. ຄັນແມ່ນວ່າເຮົາບໍ່ໃຫ້ກິນນະແມ່ນາງ ເຮົາເອົາກະແຈເຮືອນໄວ້ແລ້ວແມ່ນບໍ່ແລະ? ເຮົາເອົາກະແຈເຮືອນຕົວວ່າເຮົາລັອກໄວ້ແລ້ວ. ອັນນີ້ເຮົາເອົາໃຫ້ກະແຈລັອກນອກ ນອກເຮືອນເຮົາກໍໃຫ້ ເຮືອນນີ້ເຮົາກໍໃຫ້ ເພາະເຮົາລັອກກໍຢູ່ນີ້. ເຄື່ອງຂອງເຮົາເຂົ້າຢູ່ນີ້ ຄັນແມ່ນເຮົາບໍ່ໃຫ້ກິນນະ ເຮົາລັອກໄວ້ແລ້ວ. ແລ້ວລາວເວົ້າຕັດວ່າ ເອີ ເຮົານີ້ບໍ່ໃຫ້ລາວກິນຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ. ກິນໄດ້ ແຕ່ລູກນະຖາມດີໆວ່າ ເອົ້າ ໄຂ່ກັບໝີ່ມັນເບິດບໍ່ແມ່? ໄຂ່ນະແຕະໜຶ່ງກັບຫ້າໜ່ວຍ ຢູ່ທາງເທິງແຕະໂຕນີ້ນະ. ລາວວ່າມັນເນົ່າ ຄັນແມ່ນວ່າຢາກເຫັນນະ ໄປເບິ່ງເດີ ຢູ່ໃນຫຼັງຫ້ອງນ້ຳ ລາວບອກເຮົານະ. ແມ່ຖິ້ມ. ໄດ້ເຫັນບໍ່ບັດນີ້? ບໍ່ເຫັນຮອດກາບໄຂ່ນີ້. ເອົາ ໂອເຄເດີ. ໂດຍ ມີແຕ່ວ່າຄຸຍກັນໂລດ ຂ້ອຍບໍ່ຈັກແນວຊິວ່ານຳ ຟັງແລ້ວກໍບໍ່ເຂົ້າໃຈ ເພາະວ່າເປັນຫຍັງຈຶ່ງບໍ່ເຂົ້າໃຈ ເພາະວ່າຟັງທາງໜຶ່ງບັດ ໂດຍ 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 ສະບາຍດີ. ໄດ້ຍິນແຕ່ສຽງວານນີ້ ແມ່ນາງກໍວ່າຊິມາກໍບັດບໍ່ກ້າເນາະ ວ່າໄດ້ຍິນແຕ່ວ່າ ມາ ຄລິບ ມາສໍ້ຫຍັງກູອີກວ່າ ຂະໜາດກັບເຮົາລາວຍັງເວົ້າປານນັ້ນ ຄັນແມ່ນວ່າລາວເມົາລາວເວົ້າໄປເບິດ ລາວບໍ່ຈົ່ງມະນຸດມະນາ. ອ້າວ ຄືວ່າມື້ນັ້ນກະມື້ເຈົ້າບໍ່ຢູ່ ຄືວ່າແມ່ນາງກະວ່າອັນນັ້ນ ຄືວ່າດີໆຢູ່ຫັ້ນນະ ກິນແກງໜໍ່ໄມ້ເຮືອນຊາວເທືອງ ແມ່ນາງມາຫາມື້ນະຫະ. ກັບຮູບແບບ ພັດຮ້າຍເຮົາ ພັດຮ້າຍເຮົາ ບໍ່ຢາກໃຫ້ນຸ່ງເສື້ອເຂົາກໍແມ່ນ ເຮົາບໍ່ຢາກໃຫ້ນຸ່ງ ມັນໂຕເຄື່ອງ ເຫັນຕິເຄື່ອງເຮົາເອົາແບບໃຫ້ອ້າຍບອຍກັບ ບ່າວເອົາໄປ ເອົາໄປນະ. ໂດຍ ນັ້ນແຫຼະ ໂດຍ ເຮົາເລີຍບໍ່ຢາກໃຫ້ນຸ່ງຂອງເຂົາ ເຮົານຸ່ງມັນຕ້ອງມີເຫື່ອຕິດແມ່ນບໍ່ແລະ? ແມ່ນ. ເຮົາກໍເລີຍວ່າບໍ່ຢາກໃຫ້ນຸ່ງ. ລາວມີກໍຄິດວ່າ ເອີ ກູກໍດຽວວ່າເສື້ອມຶງ ເສື້ອມຶງ ເຮົາກໍແຊັດບອກແລ້ວ. ໂທລະສັບເຄື່ອງນັ້ນ ຄັນແມ່ນວ່າແຊັດບອກປະມານຊົ່ວໂມງໜຶ່ງແລ້ວ ມັນຊິເດ້ງອອກເອງ. ແມ່ນວ່າເຮົາບໍ່ໄດ້ລົງພັງເບິ່ງນະ. ຄັນແມ່ນວ່າເຮົາໄດ້ລົງພັງເບິ່ງແລ້ວ ມັນກໍຢູ່ນັ້ນເລີຍ. ເພາະວ່າມັນກໍຫຼາຍສິ່ງຫຼາຍແນວດອກ. ແລ້ວເປັນໃດເກາະ ເພິ່ນໄປຂໍນອນຢູ່ໃສເກາະຄືນນີ້ຫະ? ເຮືອນບ່າວລາວ ໄປຫາບ່າວລາວ ເພິ່ນວ່າໄປຂໍຄວາມຊ່ວຍເຫຼືອນຳບ່າວລາວ. ເອົ້າ ເພິ່ນວ່າແນວນີ້ແຫຼະ ຂໍຄວາມຊ່ວຍເຫຼືອນຳບ່າວລາວ. ໄດ້ໃຫ້ຊ່ວຍເຫຼືອແບບໃດ? ຊ່ວຍເຫຼືອໃຫ້ບ່ອນນອນບໍ ຫຼືແນວໃດ? ແລ້ວລາວປັດອີ່ຫຍັງໃຫ້ແລ້ວ ພັດບໍ່ນອນ ຈັກໄປນອນຢູ່ໃສ. ເອົ້າ ບໍ່ໄດ້ນອນອີກບໍບັດນີ້ຫະ? ພັດເຮົາແຊັດຫາວ່າຢູ່ເຊໂນພີ້ວ່າ. ອ້າວ ຄັນແມ່ນວ່າຄົນມັນບໍ່ຮັກແມ່ຮັກພໍ່ ມັນບໍ່ແຊັດນຳຊ້ຳແມ່ນບໍ່ເລ? ແມ່ນ. ແຕ່ພໍ່ແມ່ເປັນແບບ ບັດມີກະ ແມ່ພັດມີກະເວົ້າແບບຄວາມເສຍຫາຍໃຫ້ລູກບາດນີ້. ກະແມ່ນຢູ່ວ່າເຮົາບໍ່ແມ່ນລູກເພິ່ນແທ້ໆ ແມ່ນຢູ່ເປັນລູກລ້ຽງກະ ລູກລ້ຽງກະຮັກໄດ໋ ຄັນແມ່ນວ່າແມ່ລ້ຽງແບບເຮັດໃຫ້ລູກລ້ຽງຮັກກະ ມັນກະຮັກກະແພງກັນໄດ້ ມັນກະຢູ່ນຳກັນໄດ້ໄດ໋. ແມ່ນໆ. ອັນນີ້ພັດເມົາ ມີກັບການເວົ້າເສຍຫາຍໃຫ້ລູກ. ເວົ້າອັນນັ້ນອັນນີ້ໃຫ້ລູກ. ເພິ່ນກິນເຫຼົ້າຊັ້ນບໍ? ຕອນເວົ້າກັບເຮົາຢູ່ນີ້ນະ ກິນເຫຼົ້ານະ ມີແລ້ວຢູ່ໃນປາກນະ. ເອີ ແລ້ວເຮົາກໍເລີຍບອກວ່າ ເອີ ເຈົ້ານະພຸ້ນໄປຢູ່ໃນບ້ານກ່ອນ ເຈົ້າໜີກ່ອນ ເຮົາບໍ່ຢາກຜິດກັນແຮງຫັ້ນນະ. ຄັນຢູ່ມັນຊິມາທະກັນເນາະ. ແມ່ນ ເພາະວ່າແມ່ນາງກໍມາແຕ່ດຳນາ ໄດ້ຍິນແຕ່ສຽງ ແຕ່ບໍ່ຮູ້ວ່າສຽງຜິດກັນ ຫຼືບໍ່ໄດ້ຜິດກັນ ໄປແລ້ວໄປເຫັນເພິ່ນໄປຮອດເຮືອນແມ່ນາງ ແລ້ວແມ່ນາງຈັ່ງຮູ້ວ່າຜິດກັນກັບເຈົ້າວານນີ້ຫັ້ນ. ແມ່ນາງກໍວ່າ ເອົ້າ ຄືວ່າເຫັນນ້ອງກະແຕຫິ້ວອັນນັ້ນມາມື້ກີ້ນີ້ໂລດ ວ່າຖາມສວນກັນ ຜິດກັນກັບຜູ້ໃດ? ບັດຄາວໜຶ່ງບັດເຫັນເພິ່ນອັນນັ້ນ ເອີ ຄືວ່າເຫັນພໍ່ເຈົ້າມາຊະວານນີ້. ມາແລ້ວ ມາແລ້ວ ລາວບໍ່ເຫັນເມຍ ລາວກໍເຂົ້າໃນບ້ານ. ຍັງບໍ່ໄດ້ເວົ້າຫຍັງບໍ ກັບພໍ່ຫະ? ບໍ່. ແມ່ນາງກະບໍ່ຈັກແນວຊິເວົ້າ ເພາະວ່າພໍ່ເຈົ້າຊິເປັນຄົນບໍ່ມັກເວົ້າລູກ ກະບໍ່ມັກແບບໃຜຮ້າຍຫຍັງກະຢ່າ ຂ້ອຍແບບ ຂ້ອຍບໍ່ຕອບໂຕ້ຫັ້ນນະ. ຄັນຖ້າແມ່ນາງເກດມາແຕ່ຜ່ານມາ ເວົ້າງ່າຍໆ ຂ້ອຍແບບ ຂ້ອຍຜ່ານຫຍັງມານີ້ ຂ້ອຍຢາກຢູ່ງຽບໆ ຂ້ອຍບໍ່ຢາກໃຫ້ຄົນອື່ນຮູ້. ແມ່ນ. ຂ້ອຍຢາກເກັບໄວ້ໃນໃຈຂ້ອຍນີ້ ຂ້ອຍຢາກຮ້າຍກໍເກັບໄວ້ໃນໃຈນີ້. ແບບພໍ່ຈ້ອຍລາວຊິບໍ່ມັກຫ້າມ ແບບຜູ້ໃດເວົ້າກໍເວົ້າໄປໂລດ ຂ້ອຍບໍ່ສົນໃຈຫັ້ນນະ. ຂະໜາດຄົນອື່ນຢາກເວົ້າໃສ່ລາວຍັງເວົ້າວ່າບໍ່ສົນໃຈ ຢ່າເຂົາ ເຂົາຢາກເວົ້າ. ແຕ່ເລື່ອງແບບນີ້ນະມັນແຮງໂພດ ທີ່ວ່າ ອັນນີ້ບາດເມຍລາວເວົ້າ ກໍຄືແບບເມຍລາວເວົ້ານີ້ ລາວກໍຊິຄວນຫ້າມ ກໍຄືວ່າແຫຼະ ແຕ່ເອີຍ ແມ່ກໍຍັງວ່າຮູ້ດີວ່າພໍ່ເຈົ້າເປັນແບບໃດ. ແຕ່ຢູ່ກັບແມ່ເຈົ້າແທ້ໆ ແຕ່ກີ້ກະ ເຫັນບໍ່ ແມ່ເຈົ້າອັນນັ້ນ ລາວກໍບໍ່ໄດ້ຫ້າມ ລາວບໍ່ໄດ້ອັນນັ້ນໃດ. ເມຍຢາກຮ້າຍກໍຮ້າຍ ແບບເຮັດແບບບໍ່ສົນໃຈ ແບບບໍ່ມີຫູ ແບບຈັກຊິວ່າແນວໃດເລີຍນະ. ເວົ້າຄືພາສາລາວເຮົາກໍແບບບໍ່ມີຫູມີຕາ. ແມ່ນ ແບບຂ້ອຍເຮັດງຽບໆ ແບບຂ້ອຍເຮັດບໍ່ເຫັນບໍ່ສົນ. ແລ້ວມັນໂລດ ແບບຊີ້ແຫຼະ ເຂົາກໍເນາະ ອີກຢ່າງເຂົາກໍເປັນແມ່ລ້ຽງ ມັນກໍຊິບໍ່ເຂົ້າກັນກັບເຮົາຫັ້ນນະ. ແມ່ນ FC ກໍດ່າເຮົາຕອນນີ້ນະ ຖະຫຼົ່ມເຮົາຜູ້ດຽວເບິດ. ເອົ້າ ມີແຕ່ການເສຍຫາຍ ບໍ່ດີຫຍັງເລີຍ. ເວົ້າແຮງປານນັ້ນບໍ່ຊັ້ນ? ດຽວນີ້ແມ່ນາງຍັງບໍ່ໄດ້ເຂົ້າໄປເບິ່ງຄລິບ. ເຂົ້າໄປເບິ່ງໂລດ. ຄລິບໃຜເອົາລົງ? ບ່າວລາວ. ດ່າເຮົາອີ່ຫຼີ ຂະໜາດບ່າວບອດເອົາເຄື່ອງມາມອບໃຫ້ກີ້ ເຂົາກໍຍັງດ່າ. ເອົ້າ ດ່າຫຍັງອີກບາດນີ້? ດ່າເລື່ອງຄລິບມື້ຄືນນີ້ແລ້ວ. ເຂົາຄອມເມັນມາ ແຕ່ຖາມວ່າເດືອດຮ້ອນໃຈບໍ່? ບໍ່ໄດ້ເດືອດຮ້ອນເດ້ ເພາະເຮົາບໍ່ໄດ້ເຮັດຫຍັງຜິດ. ແມ່ນໆ ຢ່າ ປ່ອຍວາງລູກເອີຍ ເຈົ້າໄປຄຽດຫຼາຍກໍບໍ່ໄດ້ ຕອນນີ້ເຈົ້າທ້ອງຢູ່. ເຈົ້າບໍ່ຕ້ອງຄຽດ. ເຮົາອຸກໃຈແຮງ ມື້ຄືນເຮົາຈົນປວດຫົວມຸບໆໆໆ. ເຈົ້າບໍ່ຕ້ອງໄປຄິດຫຼາຍ ເຈົ້າຄິດຫຼາຍ ເຈົ້າຄຽດຫຼາຍ ຈັກໜ້ອຍເຈົ້າເປັນ ເຈົ້າກໍກິນຢາບໍ່ໄດ້ ເຈົ້າຕ້ອງປ່ອຍວາງ. ລາວຕົນບອກເຮົາແນວນີ້ໄດ໋ແມ່. ລາວເວົ້າວ່າ ບັດມຶງໄດ້ລູກ ມຶງກໍໄດ້ລ້ຽງລູກຜູ້ດຽວ. ເອົ້າ ມຶງກໍໂຕຄົນດຽວ ຢາກຄ້າຍໆລາວ ນັ້ນແຫຼະ ເຮົາເວົ້າກັບຜົວເຮົານະ ບໍ່ແມ່ນລາວເປັນໝໍເດົາບໍ່ວະ? ແມ່ນຫຍັງລາວຄືຮູ້ວະ? ເຮົາກໍເລີຍຖາມຜົວເຮົາວ່າ ເຈົ້າຊິປະຂ້ອຍບໍ່? ວ່ານີ້ແຫຼະ ຫວ່າງເວັນນີ້. ເອົາ ຫຍັງຄືວ່ານັ້ນຜູ້ນີ້ເດີ. ເອົ້າ ແມ່ເຖົ້າເຈົ້າເວົ້າວ່າ ຈັກໜ້ອຍຂ້ອຍກໍໄດ້ລ້ຽງລູກຜູ້ດຽວ. ນີ້ກໍແນວດຽວຫັ້ນແຫຼະ. ພຸ້ນແຫຼະ ຢ້ານແບບຄວາມໝາຍວ່າ ລາວຫັ້ນຊິບໍ່ມາໃກ້ມາທັດ ຊິບໍ່ໃຫ້ພໍ່ເຈົ້າມາອີກ ແລ້ວຢູ່ສອງຄົນຜົວເມຍນີ້. ຫາກມັນກໍຄືຊິມີດອກຜູ້ເບິ່ງເຮົາວ່າ ລາວເວົ້າແບບນັ້ນກໍບໍ່ຖືກ ບັດຕອນບໍ່ມີເງິນພັດມາຂໍນຳລູກ ບັດລາວເມົາລາວພັດເວົ້າວ່າ ເອີ ບໍ່ເຄີຍໄດ້ເງິນນຳສູ ບໍ່ເຄີຍໄດ້ເງິນນຳມຶງ. ກູບໍ່ເຄີຍຫຍັງ ຂະໜາດ ເງິນກູໄປຫາມຶງຢູ່ສະຫວັນ ຍັງເງິນກູເອງ ກູໄປເຜົາມຶງລອດລົ້ມລອດຕາຍ. ໂຢ ທາງນີ້ກໍຢາກຮ້າຍ. ແມ່ນບໍ່ ເຈົ້າໄປເຜົາເຮົາ ເຮົາບໍ່ໄດ້ເຫັນເຈົ້າຊ້ຳສອງນິ້ວ ເຮົາກໍບໍ່ໄດ້ເຫັນໄດ໋ຫວາ. ຢູ່ເຊໂນນະ ເຂົ້າມາເທື່ອດຽວ ເລິກເຕີບແລ້ວ ມາຊູນຂາເຮົາເບິ່ງເຈັບ ແລ້ວເຮົາຕອບວ່າ ເອີ ເຮົາເຈັບ. ເຮົາເວົ້າອີ່ຫຼີຄຳນີ້ ແລ້ວກໍຍ່າງອອກໄປ ແລ້ວກໍຄານັ້ນບໍ່ໄດ້ເຂົ້າມາຫາ ບໍ່ໄດ້ເຂົ້າມາໃກ້ເລີຍ. ຢູ່ສະຫວັນບໍ່ໄດ້ເຂົ້າຈັກເທື່ອ? ມີກໍໄປ ມີກໍພໍ ພໍກໍຈັ່ງໄດ້ເຂົ້າ ຈັ່ງໄດ້ອອກ. ແນວນັ້ນແຫຼະລາວເວົ້ານະ. ກໍແປວ່າມັນກໍຊ່ຳບໍ່ເບິ່ງແລ້ວເນາະ ເຮົາມາເຮົາບໍ່ໄດ້ເຂົ້າໄປໃກ້. ເຈົ້າໄປເຈົ້າເຫັນບໍ່ແຫຼະ? ກໍບໍ່ເຫັນແຫຼະ ຢ້ານວ່າຫຼັງແບບຫຼັງແມ່ນາງເມືອແລ້ວຈັ່ງລາວເຂົ້າມາຫັ້ນນະ. ເຂົ້າມາສ່ອງແບບເທື່ອດຽວ ຂ້າຊິຮອດສ່ອງເບິ່ງ ສ່ອງກໍເອົາແພຄຽນໜ້າຄຽນຕາຄືໂຈນຊິປຸ້ນທະນາຄານນີ້. ສ່ອງເບິ່ງ ແລ້ວກໍຍ່າງອອກໄປພຸ້ນ ໄປນັ່ງຮິມຂອງ. ຄວາມຄິດຂອງແມ່ນາງກະເນາະ ກະວານນີ້ເພິ່ນກະບໍ່ໄດ້ອັນນັ້ນດອກ ເພິ່ນຢືນຫັ້ນລະ ແມ່ນາງກະເລີຍໄດ້ຍິນສຽງເພິ່ນຈົ່ມ ແລ້ວແມ່ນາງກະຖາມວ່າເປັນຫຍັງກັນ? ໂອ້ຍ ນາງກະແຕຮ້າຍ ເພິ່ນວ່າ ບໍ່ຢາກເວົ້າຫຼາຍ ເພິ່ນກໍເລີຍຕອບແມ່ນາງແບບຊີ້. ອ້າວ ແມ່ນາງກໍຖາມເທົ່ານັ້ນ. ເວົ້າຂໍອະນຸຍາດນຳ ກູເຫັນໜັງໜ້າມຶງແລ້ວກູປວດຂີ້. ຊິບໍ່ໃຫ້ເຮົາເວົ້າ ເຈົ້າກໍໄປຂີ້ແຖວນັ້ນ ມັນບໍ່ມີຫວ່າງຂີ້ຫວ່າງຖ່າຍບໍ່ ເຮົາເວົ້າ. ມັນບໍ່ມີຫ້ອງນ້ຳບໍ່ ເຮົາເວົ້າ. ບໍ່ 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 ກູເຫັນໜັງໜ້າມຶງແລ້ວກູປວດຂີ້. ເຈົ້າເມົາເຈົ້າເວົ້າແນວນີ້ແຫຼະແມ່ເອີຍ ກັບເຮົານະວ່າ ເພາະວ່ານີ້ແຫຼະ ມັນສົມຄວນບໍ່ເວົ້າ ຢາກຄ້າຍໆ ຫຼືແບບເຫັນໜ້າລູກແລ້ວປວດຂີ້ໂລດ. ເບິ່ງນີ້ກໍເວົ້າແນວນີ້ໄດ໋ ແບບລັກສະນະແບບຊິແປຄວາມໝາຍວ່າແບບເບື່ອເນາະ ແບບບໍ່ຢາກເຫັນ. ກູເຫັນໜ້າມຶງນະ ກູຄືເຫັນກອງຂີ້ນະ ເພິ່ນຊິອະທິບາຍແບບນັ້ນແຫຼະ. ໂອ້ຍ ເພິ່ນຊັກແນວແຫຼະ ອັນນີ້ກໍໄດ້ເນາະ. ຄັນແມ່ນວ່າເວົ້າແບບນີ້ນະ ແມ່ນາງຈົນບອກລາວເລີຍເດີ ຕອນເວົ້າແລ້ວແມ່ນາງຖາມຄຳດຽວ ຄັນບໍ່ອັນນັ້ນກໍບໍ່ຮູ້ວ່າລາວຊິຄິດຈັ່ງໃດ. ແມ່ນາງເວົ້າວ່າ ຄືມື້ແມ່ນາງມາຖ່າຍຄລິບທີ່ລາວນຸ່ງເສື້ອເຫຼືອງຫັ້ນເດ ແມ່ນາງກໍເລີຍເວົ້າວ່າ ເຮົາເອົາພໍ່ເຂົາ ເຮົາກໍຕ້ອງຮັກລູກເຂົາ. ກໍແບບນັ້ນແຫຼະ ລາວເວົ້າຫັ້ນໃດ໋. ເດີ ອັນນີ້ກໍຊິອອກມາເວົ້າ ບັດມື້ໃດມີເງິນ ຄືເພິ່ນຮູ້ວ່າມີຄົນໂອນເງິນມາໃຫ້ ເພິ່ນກໍຊິນັບຖືເປັນລູກ ເພິ່ນກໍວ່າ ນາງແຕ ນາງແຕ. ບັດດຽວນີ້ເພິ່ນບໍ່ເຫັນວ່າໃຜໂອນເງິນມາໃຫ້ ຝາກເງິນມາໃຫ້ ແລ້ວກໍທາງລູກເອງກໍຊ່ຳໝູຊ່ຳໝາ ແບບນີ້ແຫຼະ. ປວດຫົວພໍ່ແມ່ພີ່ນ້ອງ ບໍ່ຈັກແນວຊິເວົ້າ ກະ ຫຼືແບບລາວເກັບ ປົກກະ ຕິກະບໍ່ຮູ້ວ່າຈັ່ງໃດເດີ ຄັນສະເພາະຄວາມຄິດຂອງແມ່ນາງ ໃນຄອບຄົວຂອງເຮົາເນາະ ສົມມຸດວ່າຜິດກັນ ລູກນ້າຫຼືລູກແທ້ກະຢ່າ ເຮົາຕ້ອງມາກັບຜົວແລ້ວມາເຄຍກັນ. ອັນນັ້ນສົງໄສຜົວຊວນມາແຫຼະຊິບໍ່ມາ. ເວົ້າງ່າຍ ກູເປີດໜັງໜ້າມຶງນີ້ ກູບໍ່ຢາກເຫັນໜັງໜ້າມຶງນີ້ ມຶງຢາກເຮັດ ມຶງຢາກເປັນໃດກໍເປັນ ກູບໍ່ຊິບໍ່ໄປເບິ່ງມຶງ. ແນວນີ້ຫັ້ນນະ. ແລ້ວມັນກໍຊິບໍ່ມາລົງທົ່ວຜູ້ດຽວຫັ້ນນະ. ຕອນນີ້ນະ ຄອມເມັນແຕ່ລະຄອມເມັນນະ ມີກໍລົງກັບເຮົາເລີຍ. ຄອມເມັນບາດໃດກໍມີວ່າເຈັບໆໂລດນະ. ບໍ່ແມ່ນວ່າເຮົາບໍ່ຢາກໃຫ້ແມ່ຢູ່ເຮືອນຢູ່ຊານ ເຮົາກໍຕົນແຊັດນຳຫາແມ່ ແມ່ນວ່າຄົນມັນບໍ່ຢາກໃຫ້ຢູ່ ມັນບໍ່ແຊັດຫາຊ້ຳ. ອ້າວ ແມ່ນາງກໍຖາມມື້ນັ້ນວ່າຈະມາຫຍັງ ຂອງແມ່ນາງກໍບໍ່ຮູ້ເນາະ. ເອົາມາເຝົ້າເຮືອນໃຫ້ນ້ອງກະແຕ ວ່າ ເອົານ້ອງກະແຕໄປໃສ ເມືອບ້ານຜົວ. ກໍດີແລ້ວວ່າ ເພາະວ່າເພິ່ນກໍບໍ່ມີຜູ້ຢູ່ ເພາະວ່າປະມ້ຽນກັບປາໄປຊ່າງອີກເດ້ ມານອກມານ້ອຍ ແມ່ນາງກໍເລີຍເວົ້າແບບຊີ້. ອ້າວ ເວົ້າພື້ນກິນກໍໃຫ້ກິນໄດ້ ໃຫ້ກິນໄດ້ ຄະແນນວ່າກິນແລ້ວກໍມ້ຽນ. ຄືຊອງໂອວັນຕິນແຖວນີ້ ຄັບເບິດ ແດງເບິດແຖວນີ້ ຕອນໄດ້ເກັບມື້ເຊົ້ານີ້. ເຮືອນນະຮົກເລີຍນະ ບໍ່ເປັນຕາເບິ່ງ ຂີ້ໄກ່ຂີ້ຫຍັງເຕັມ. ໂຕບໍ່ເປັນຕາເບິ່ງເຮືອນນະ. ຖືວ່າເມືອແລ້ວໄປຂໍຄວາມຊ່ວຍເຫຼືອນຳບ່າວລາວ ແລ້ວບ່າວລາວມ້ຽນບ່ອນຢູ່ບ່ອນນອນໃຫ້ ແລ້ວກໍບໍ່ນອນອີກ. ແມ່ນ ລາວມ້ຽນໃນຕູບລາວຫັ້ນເດ້ແມ່. ຕູບນ້ອຍເນາະ. ລາວຕົນປັດໃຫ້. ລາວຕົນປັດໃຫ້ແລ້ວພັດບໍ່ນອນ. ພັດແຊັດຫາບັດນີ້. ແຊັດຫາປະມານ 10 ໂມງນີ້ແຫຼະ. ວ່າຢູ່ໃສ? ຢູ່ເຊໂນ. ກຳລັງຊິເມືອບ້ານ ມຶງບໍ່ຕ້ອງເປັນຫ່ວງກູເດີແຕເດີ. ເພິ່ນເວົ້າຫັ້ນນະ. ບາດແລ້ວປະມານທ່ຽງຄືນບາດນີ້ ໂທມາ ແມ່ຮອດເຊໂນແລ້ວວ່າ. ອ້າວ ຄືວ່າຕອນນັ້ນວ່າຢູ່ເຊໂນ ນີ້ຍັງຢູ່ເຊໂນຢູ່. ຢາກເວົ້າຫຍັງນຳພໍ່ມຶງໂທມາເດີ. ອັນນີ້ກໍບໍ່ຕອບ ໂທມາກໍບໍ່ຮັບ. ກໍເລີຍເທົ່າດຽວນີ້ບໍ່ຮູ້ເລີຍວ່າຢູ່ໃສຢູ່ໃສ. ຍັງບໍ່ໄດ້ເວົ້ານຳກັນກັບພໍ່ບໍ່? ມີແຕ່ເຈົ້າຫັ້ນ ມີແຕ່ຄຸຍກັບພໍ່ເຈົ້າລູກເອີຍ. ແນວນີ້ແມ່ ຄັນແມ່ນວ່າລາວເມົາເລີຍ ໂທລະສັບມາລາວບໍ່ໄດ້ໃຫ້ຜົວລາວຈັບ. ບໍ່ໃຫ້ຈັບ ບໍ່ໃຫ້ຫຍັງເລີຍນະ. ລາວຫາກເວົ້າກັບແມ່ນາງມື້ນັ້ນ ລາວເວົ້າວ່າລາວຢ່າແລ້ວ ກິນເຫຼົ້າຫັ້ນ. ອ້າວ ລາວຢ່າແລ້ວ ເຫຼົ້າຢູ່ເຮືອນຫັ້ນນີ້ມີປ່ອງໜຶ່ງຢູ່ເທິງ ຢູ່ຕາລ່າງມີສອງ. ຕັ້ງແຕ່ມື້ຂຶ້ນເຮືອນແລ້ວກໍບໍ່ມີໃຜກິນ. ມື້ລາວເວົ້າໃສ່ເຮົານັ້ນ ປ້າ ມີແຕ່ກິ່ນເຫຼົ້າຢູ່ໃນປາກລາວອອກມາ. ລາວເວົ້າວ່າລາວຢ່າແລ້ວດຽວນີ້ ແຕ່ກີ້ລະແມ່ນລາວເປັນຄົນຊົ່ວ ລາວເວົ້າຫັ້ນນະ. ແມ່ນາງກໍບໍ່ຮູ້ເນາະ ກໍມັນກໍບໍ່ແພ້ຜູ້ຢູ່ນຳກັນແຫຼະ ຮູ້ແຕ່ແທ້ແຕ່ເອີຍ. ກໍຄືແມ່ນາງກໍຢູ່ເຮືອນແມ່ນາງ ແມ່ນາງກໍບໍ່ຮູ້ດອກ ຄອບຄົວຊຸມເຈົ້າວ່າເປັນແນວໃດ. ມາແລ້ວກໍໄດ້ຍິນແຕ່ສຽງແບບບ້ານນີ້ແຫຼະ ຮູ້ຈັກວ່າຜິດກັນ ແຕ່ບໍ່ຮູ້ວ່າຜິດກັບໃຜ. ໄດ້ຍິນແຕ່ສຽງ ບາດແລ້ວຈົນເຫັນລາວອອກໄປແລ້ວວ່າ ວ່າຮູ້ແລ້ວ ບາດນີ້ຖາມລາວ ແລ້ວລາວກໍເລີຍວ່າ ບໍ່ຢາກເວົ້າຫຼາຍ ກໍຢ່າ ບໍ່ຢາກເວົ້າຫຼາຍ. ອັນນີ້ ແມ່ນາງກໍເລີຍຄິດວ່າກໍດີ ດີທີ່ສຸດ ເພາະວ່າຜິດແລ້ວແລ້ວໄປຫັ້ນນະ ແມ່ນາງກໍຊິບໍ່ຄິດວ່າລາວຊິມາເວົ້າອອກໃນຄລິບ. ນັ້ນແຫຼະ ວ່າບໍ່ຢາກເວົ້າຫຼາຍ ພັດໄປເວົ້າລົງຄລິບ ພັດເຈົ້າຂອງຄລິບຕົນບໍ່ໄດ້ເວົ້າຫຍັງ ມີແຕ່ລາວເວົ້າ. ລາວບໍ່ຢາກເວົ້າຫຼາຍຊື່ເດ້ ແມ່ນລາວເວົ້າຫຼາຍນະ ປະມານຊົ່ວໂມງໜຶ່ງພຸ້ນແຫຼະ. ແລ້ວລູກເອີຍ ມີແຕ່ທຳໃຈຄືແມ່ນາງເວົ້າຫັ້ນແຫຼະ ມີແຕ່ເຈົ້າຊິໄປຄຽດນີ້ ຈັກໜ້ອຍເວົ້າເພິ່ນຮ້າຍ ເຮົາຄຽດຫຼາຍ ເຮົາປວດຫົວນີ້ ກິນຢາບໍ່ໄດ້ນີ້ ຄົນທ້ອງເຂົາຊິບໍ່ໃຫ້ກິນຢານີ້ ເຈົ້າກໍຊິລຳບາກເຈົ້າເອງໄດ໋ບາດນີ້. ເພາະວ່າເຮົາຄິດ ທຸກສິ່ງທຸກຢ່າງທີ່ເຮົາເຄີຍເຮັດນຳໝູ່ນະ ບໍ່ເຄີຍໄດ້ດີຫຍັງເລີຍ ມີແຕ່ເຄີຍແບບການເສຍຫາຍ ຜູ້ຍົກການເສຍຫາຍເຮົາເບິດ. ມີແຕ່ປ່ອຍວາງ ຕົວໃດເຮົາຄິດວ່າເຮົາທຳດີທີ່ສຸດ ແລ້ວກະຖືວ່າເຮົາຮູ້ຢູ່ໃນໃຈເຮົາຫັ້ນນະ ແຕ່ຄົນເຮົາເນາະ ຮູ້ແກ່ໃຈວ່າໃຜດີໃຜຊົ່ວ ເຮົາບໍ່ຕ້ອງຈຳເປັນຊິໄປເວົ້າອອກມາລູກເອີຍ ເຮົາເວົ້າອອກມາກັບຜູ້ມັນຊິບໍ່ມັກເຮົາ ເຂົາກໍບໍ່ມັກເຮົາຢູ່ດີ. ນັ້ນແຫຼະ ເຊື່ອແມ່ນາງນີ້. ຄືຄົນແບບ ຄືຜູ້ນັ້ນພັດຖ່າຍແຕ່ຜູ້ດຽວ ບັດຕື່ນຂຶ້ນມາບັດບໍ່ໄດ້ມາຖ່າຍຜູ້ນີ້. ບໍ່ໄດ້ມາຫາເຈົ້າເລີຍ. ເຂົາດ່າແຕ່ເຮົາບາດນີ້. ຕ້ອງສົມມຸດວ່າຖາມຜູ້ນັ້ນແລ້ວກໍຕ້ອງຖາມຜູ້ນີ້ເນາະ. ວ່າມັນເປັນແນວໃດ ອັນນີ້ພັດເຂົາດ່າແຕ່ເຮົາ ໃຫ້ເຮົາເຮັດແນວໃດບາດນີ້. ໄປເບິ່ງແຕ່ຄອມເມັນກໍວ່າໂຕ ເວົ້າອັນນັ້ນນຳ ຂະໜາດພໍ່ແມ່ຍັງບໍ່ໄດ້ດ່າປານນັ້ນ ເມື່ອຍເດ້. ຢ່າ ກໍຄືແມ່ນາງເວົ້າຫັ້ນແຫຼະ ອັນສົມມຸດວ່າເຂົາເມັ້ນມາ ເຂົາບໍ່ຮູ້ນຳເຮົາວ່າມັນຊີວິດຈິງຂອງເຮົາມັນເປັນແບບໃດຫັ້ນນະ. ບາງຄົນນີ້ເຂົາຊິເມັ້ນ ເຂົາຊິວ່ານ້ອງກະແຕມີຜູ້ໃຫຍ່ຊ່ອຍ ມີທຸກສິ່ງທຸກຢ່າງ ແລ້ວກໍລືມແມ່ກໍມີ. ຜູ້ບາງຄົນຫັ້ນນະ ສົມມຸດວ່າ ຈັກຊິໄປລືມກັນຈັ່ງໃດເນາະ ຜູ້ໜຶ່ງພັດຢູ່ໄຮ່ນາ ຜູ້ໜຶ່ງພັດນອນຢູ່ເຮືອນ ເຮັດວຽກຢູ່ເຮືອນ ຊິໄປລືມກັນແນວໃດໃນບັດນີ້. ມັນກະຈັກແນວຊິຕອບເລີຍອັນນີ້ເນາະ ພໍ່ແມ່ພີ່ນ້ອງ. ຊາວນາງກະ ອັນນີ້ສະເພາະຄວາມຄິດຂອງຊາວນາງເດີ ພໍ່ແມ່ພີ່ນ້ອງ ກໍແລ້ວແຕ່ ກໍຄືຊາວນາງເວົ້າແຫຼະເນາະ ກໍແລ້ວແຕ່ຜູ້ມັກຜູ້ບໍ່ມັກ. ຜູ້ບໍ່ມັກເຂົາກໍແມ່ນວ່າໃຫ້ເຮົາທຳດີຈັ່ງໃດ ເຂົາກໍວ່າເຮົາບໍ່ດີ. ຄັນແມ່ນວ່າຜູ້ມັກເຮົາ ເຮົາຢາກເຮັດຊົ່ວໃດກໍຍ້ອງເຮົາດີ. ແມ່ນ ຄັນເພິ່ນວ່າຜູ້ທີ່ເຂົາມັກເຮົາ ເຮົາຊົ່ວຈັ່ງໃດ ເຂົາກໍຍັງວ່າເຮົາດີ. ກໍຄິດວ່າແບບນີ້ແຫຼະ ແຕ່ເອື້ອຍນີ້ຄືກັນແຫຼະ ມີແຕ່ປ່ອຍວາງລູກເອີຍ ຄວາມຄອມເມັນຫັ້ນ ໂອ້ຍ ເຮົາຊິໄປໃສ່ໃຈຫຼາຍມັນກໍບໍ່ໄດ້ ເຮົາເຈັບເຮົາປວດ ປວດສະໝອງ. ບໍ່ເດ້ ການໃນຄອມເມັນນະ ເຮົາບໍ່ໄດ້ປວດສະໝອງນະ ເຮົາປວດສະໝອງທີ່ວ່າການລະເວົ້ານຳເຮົານະ. ຄອມເມັນນະເຮົາປ່ອຍວາງໄດ້ ແມ່ນ ເພາະວ່າຄົນທີ່ຄອມເມັນນະ ມັນບໍ່ໄດ້ຮູ້ດີກວ່າເຮົາດອກ. ແມ່ນ. ໂຕເຮົາເອງທີ່ຮູ້. ນັ້ນແຫຼະ ຄົນຄອມເມັນນະ ເຂົາເບິ່ງຄລິບ ຫຼືວ່າເຂົາອ່ານຫົວຂໍ້ ເຂົາກໍຄອມເມັນແຫຼະ ກໍມີ. ແມ່ນຄວາມເຈົ້າໂຕນີ້ ແມ່ກໍເຊື່ອວ່າສິ່ງທີ່ເຮົາເຮັດຜ່ານມາມັນດີ ມັນກໍ ມັນຜ່ານໄປ ໂຕໃດມັນບໍ່ດີເຮົາກໍປ່ອຍໄປ. ປ່ອຍໄປ. ແຕ່ມັນເຫຼືອໃຈໂຕລາວເວົ້າອອກແບບເຕັມສົບເຕັມປາກເລີຍເນາະ ສົມມຸດວ່າຫັ້ນນະ. ລາວເວົ້າອອກໃນຄລິບນີ້ນະ ມັນບໍ່ສົມຄວນເວົ້າ. ຄັນແມ່ນວ່າຄົນມັນຮັກລູກອີ່ຫຼີ ຊົ່ວຫຼືດີກໍລູກເຮົາ ເຮົາກໍ ຄັນວ່ານັ້ນແຫຼະ ປົກປ້ອງມັນແດ່ຈັກໜ້ອຍໜຶ່ງ ອັນນີ້ພັດເປີດເບິດ ເປີດໂປງເບິດນະ ຈັ່ງຊັ້ນຈັ່ງຊີ້ ມັນບໍ່ດີແນວນັ້ນແນວນີ້. ບັດມຶງຈັ່ງຊັ້ນຈັ່ງຊີ້ ບໍ່ມີໃຜເອົາມຶງດອກວ່າ. ເອົ້າ. ບໍ່ມີໃຜເອົາກໍຢູ່ຜູ້ດຽວກໍໄດ້ຕິວ່າ ຂະໜາດເຈົ້າຍັງຢູ່ຜູ້ດຽວ ຢູ່ກັບລູກວ່າ. ໂອ້ຍ. ແບບລາວເມົາແລ້ວລາວບໍ່ໄດ້ຄິດຫຍັງນະ ທັນລາວເວົ້າຫຍັງກໍເວົ້າ. ຈັກແນວຊິ ຂະໜາດຊ່ວງລາວວ່າຊິປະກັນ ປະກັນນະ ເຮົາຕົນຖາມລາວໄດ້ຄັກແນ່ໃດ ເຮົາຕົນເວົ້າທຸກສິ່ງທຸກຢ່າງ ຍ້ອນວ່າບໍ່ໃຫ້ຊຸມເພິ່ນປະກັນ. ຢູ່ບອກບໍ່ຟັງຫຼາຍ ເຮົາຕົນບອກໃຫ້ປະກັນບັດນີ້ ປະກັນໂລດ ເຮົາວ່າຢູ່ນຳກັນກໍມັນກໍທຸກໃຈ. ໂທມາຫາຢູ່ບ້ານ ຊ່ວງເພິ່ນຊິປະກັນນະ ຍາມເກັບໝາກຂາມຂາຍ. ເຮົາເລີຍໄປເກັບໝາກຂາມ. ທຳອິດນະ ໄປເກັບຂາມ ຜົວເຮົາຂຶ້ນຊັ້ນ ໂທມາ ແຕເອີຍ ແມ່ນະຊິປະກັນກັບພໍ່ມຶງເດ້. ພໍ່ມຶງນະລ້ຽງກູບໍ່ກຸ້ມ ລາງເທື່ອໄດ້ລູກມາ ກູອຸ້ມລູກໃນຫ້ອງເຊົ່າ ມັນເຮັດງານ ມັນບໍ່ໄດ້ເງິນມາ ມັນລ້ຽງກູບໍ່ກຸ້ມເດ້ ຊະວ່າ. ອ້າວ ເຮົາຕ້ອງຖາມວ່າເຈົ້າເປັນບ້າບໍ່ ວ່າຢູ່ຊື່ກໍຢາກປະກັນ. ເວົ້ານີ້ໃດ ຈັກແນວຊິເວົ້າເນາະ. ຢູ່ໃສເກາະບ້ານລາວແທ້ໆ? ພຸ້ນ ພາກວັດມະຫາໂຊກບໍ? ຢູ່ພະລານພຸ້ນ. ຈົນ ພະລານພຸ້ນເດ້ ອັນວັດມະຫາໂຊກນະ. ພາກ ເຈົ້າເຫັນທີ່ໂຮງງານນັ້ນນະ ໂຮງງານຫຍັງ ໂຮງງານນ້ຳຕານນະ. ໂຮງງານນ້ຳຕານນ້ອຍຢູ່ພຸ້ນນະ ພາກໂຮງງານນ້ຳຕານນ້ອຍໆນັ້ນໄປອີກ. ໂອ້ ເຮົາຂີ່ລົດໄປນຳບ່າວບອດຊ່ວງນັ້ນນະ ເຮົາຈົນເປັນວິນ. ຜູ້ນີ້ນະ ຈົນບໍ່ລົງຮອດຈາກລົດ ຮອດຕະຫຼາດແລງ ເມົາລົດ ນອນແອກແລກຢູ່ນະ. ເຫັນເຮືອນເຫັນຊານເພິ່ນຈັກເທື່ອບໍ່? ເຫັນແລ້ວ ຢູ່ໄຮ່ນາ. ອັນພໍ່ແມ່ເອື້ອຍນ້ອງເພິ່ນນີ້ຊະ ຢູ່ນຳກັນ? ພໍ່ແມ່ເພິ່ນ ພໍ່ນະຢູ່ກັບລູກສາວຫຼ້າລາວ. ພໍ່ນັ້ນ ລູກສາວຫຼ້າລາວກະເວົ້າອັນນັ້ນນຳ ແບບລາວກະ ຄົນກະ 50-50 ປະມານນີ້ນະ. ລາວກະເວົ້າກະຫົວແດ່ບໍ່ຫົວແດ່ ຫາກລາວຖາມນະ ລາວຮູ້ຈັກຄວາມ. ລາວເວົ້ານຳຫັ້ນນະ. ແລ້ວກະປ້ານະ ເອື້ອຍຂອງລາວນະ ກະຢູ່ໃກ້ໆກັນກັບລາວຫັ້ນແຫຼະ. ຢູ່ພຸ້ນ ພໍ່ກັບແມ່ລະຢູ່ກັບລູກສາວຫຼ້າລາວ. ເຂົາເຮັດເຮືອນລາວແລ້ວເລີຍເດ້. ເຮັດເຮືອນລາວແລ້ວແລ້ວ. ທີ່ວ່າການໃນຄອມເມັນ ເຮົາບໍ່ໄດ້ຊີຣຽສຫຍັງນະ. ບໍ່ຕ້ອງໄປຄິດຫຼາຍດອກລູກເອີຍ ໂຕນີ້ ຖ້າແມ່ນວ່າຄິດຫຼາຍ ຫຼືແບບຍ້ອນຄຳວ່າລາວເວົ້າ ລາວບໍ່ຄິດຫຍັງເລີຍນີ້ນະ. ແບບລາວເວົ້າໃສ່ປົກໆໄປແລ້ວ ລາວຢາກດີນຳນີ້ ລາວກໍມາເວົ້າດີນຳເລີຍ. ແບບຄືລູກບໍ່ຢາກເວົ້ານຳ ພັດໄປເວົ້າແລ້ວບັດນີ້ ອີແຕມັນຄຽດກູຈັ່ງຊັ້ນຈັ່ງຊີ້ແລ້ວບັດນີ້. ກໍບໍ່ຄຽດແຫຼະ ກໍຄືວ່າ ຄືແມ່ນາງເວົ້າແຫຼະ ກໍມີແຕ່ຈະເວົ້ານຳພໍ່ເຈົ້າ ເພາະວ່າອີກຢ່າງກໍມີແຕ່ປັບຄວາມເຂົ້າໃຈກັນແຫຼະລູກເອີຍ. ຄັນວ່າລາວຊິຮັບກໍບໍ່ຮັບກໍແລ້ວແຕ່ລາວ. ເຮົາກໍຍັງຄິດວ່າເຈົ້າເປັນແມ່ຄືເກົ່າແຫຼະ ຍາມຢາກຮ້າຍ ຄົນເຮົາມັນກໍມີຜິດພາດເນາະ ກໍມີຄວາມຮ້າຍກັນ ແຕ່ຂໍອະນຸຍາດບັດຄຳເດີ FC ເບິດສູ່ຄູ່ສູ່ຄົນເນາະ ແຕ່ປາກເຮົາກັບລີນເຮົານີ້ຍັງແບບຍັງຄົບກັນ ແຂ້ວກັບລີນນີ້. ກໍເຊັ່ນທີ່ວ່ານີ້ຄົນລະພໍ່ຄົນລະແມ່ມາຢູ່ນຳກັນ ມັນຊິໃຫ້ຖືກຕ້ອງ ໃຫ້ໄດ້ໃຈດຽວ ມັນບໍ່ໄດ້ ມັນບໍ່ໄດ້. ເຮົາຖາມລາວວ່າ ເຮົາເຄີຍຮ້າຍເຈົ້າບໍ່ ແມ່ນວ່າເຈົ້າເຮັດຜິດອີ່ຫຼີແລ້ວ? ກໍບໍ່ໄດ໋ຫາ. ກໍຍ້ອນເຈົ້າເຮັດຜິດຕິ ເຮົາຈັ່ງຮ້າຍ ຂະໜາດເຮົາເຮັດຜິດເຈົ້າກໍຍັງຮ້າຍເຮົາອະ. ເຈົ້າລອງຮ້າຍເຮົາສຸ່ມສີ່ສຸ່ມຫ້າດູນະ ເຮົາຊິບໍ່ຮ້າຍເຈົ້າຄືນນະ. ເຈົ້າວ່າແນວນີ້ແຫຼະ. ລາວວ່າ ກູບໍ່ຢູ່ແລ້ວວ່າ ກູຊິໄປແລ້ວ. ເຈົ້າໄປໂລດ ເຈົ້າເຂົ້າໃນບ້ານພຸ້ນ ຍັງຊິຍ່າງເຂົ້າມາຢູ່ ເຮົາໄລ່ໄປບັດນີ້. ເຈົ້າຊິໄປລະໄປແມ້ ເຮົາວ່າ ຈັກໜ້ອຍມັນແຮ່ງຜິດກັນແຮງກວ່ານີ້ໄດ໋ວ່າ. ຫາກບໍ່ຮູ້ວ່າລາວຊິໄປເວົ້າກັບຜົວລາວເວົ້າແນວໃດ. ຢ້ານແບບລາວເວົ້າວ່ານ້ອງກະແຕນີ້ໄລ່ລາວໜີ ບໍ່ໃຫ້ລາວຢູ່ເຮືອນນີ້. ຄວາມໝາຍຂອງເຈົ້ານີ້ ຊິໃຫ້ລາວໄປກ່ອນ ເພາະວ່າມັນຢູ່ແລ້ວພວກມັນໃຜກະອາລົມຮ້ອນ ມັນຊິປະທະກັນໃຫຍ່ກວ່າຫັ້ນ. ເຮົາພັດຢາກເຂົ້າບາດນີ້. ມັນປະຊິໃສ່ກັນຍັງໃຫຍ່ ເຮັດໄປເຮັດມາຈົນຊິຕີກັນຍ້ອນໃດ ຄັນຊູໜ້າກັນ. ຢາກເຂົ້າ ເຮົານະ ເຮົາຍອມຮັບວ່າເຮົາຢາກເຂົ້າ ເຮົາຢາກຮ້າຍ. ພັດລົງລົດມາເມື່ອຍໆເນາະ. ພັດຍ່າງຂຶ້ນມາ ເຮືອນພັດຮົກ ມີກະຂີ້ໄກ່ຢູ່ໃນຕຽງ ໃນໂຕະ. ພັດເຮືອນພັດຮົກຢູ່ແຖວນີ້ນະ ຮົກເບິດ. ເຮົາລະຢາກຮ້າຍ. ຄວາມຄິດຢາກຮ້າຍ ຢາກຮ້າຍອັນນີ້ເນາະ ແມ່ບັດມາ ເຮົາກະອາໄສແມ່ບໍ່ຢູ່ ກໍຢາກໃຫ້ປັດ ຢາກໃຫ້ມ້ຽນນີ້ແຫຼະເນາະ. ພັດໝູ່ພັດກິນໂອວັນຕິນ ພັດແຮ່ງຖິ້ມໄປສະທາງກົກກ້ວຍກົກດຽວນະ. ສະໄປທາງນັ້ນ ມັນກໍເລີຍຂຶ້ນໄປແບບນັ້ນອີກບາດ ແຮ່ງຢາກຮ້າຍໄປມື້ໜ້າອີກ. ແມ່ນາງກໍເຮັດຢູ່ ແມ່ນາງລະໄດ້ນອນພັກຜ່ອນເນາະ ຢູ່ໃນເປນັ້ນແຫຼະ ວານນີ້ໂຮມຕະກົບ ເຫັນເພິ່ນຍ່າງອອກແລ້ວຍ່າງກັບມາ ຍ່າງເຂົ້າມາອີກ. ວ່າລາວອັນຜິດກັບເອື້ອຍມົດນີ້ເນາະ ວ່າອັນນ້ອງກະແຕ ທີແລກແມ່ນາງບໍ່ຮູ້ວ່າຖຽງກັນກັບໃຜ ຄິດວ່າຢ້ານວ່າຜິດກັບບ່າວບອຍໃດ໋ ທີແລກ. ບອຍລະລົມໂທລະສັບ ກໍເລີຍເຮົາໄລ່ໃຫ້ໄປລົມຢູ່ພຸ້ນອີກ ໄປແລ້ວບັດເຫັນລາວຍ່າງອອກໄປອີກ ບັດຍ່າງເຂົ້າມາອີກຫັ້ນນະ. ເອົ້າ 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 ວ່າ ແມ່ນາງກໍເອົ້າ ເອົ້າ ໄປຊີ້ ເອົ້າ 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 ວ່າ ຢາກມາ ບັດຢ້ານໝູ່ຮ້າຍ ຢ້ານແບບຕີກັນນະ ເຫັນລາວຍ່າງອອກໄປແລ້ວ ລາວລູ່ເຂົ້າມາ ເອົ້າ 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 ວ່າ. ແມ່ນາງບັດຢາກມາ ບັດຢ້ານໝູ່ຮ້າຍ ບັດເຊືອກຫຍັງອີກແລ້ວ ເພິ່ນວ່າ ຢາກມາແບບຢາກຫ້າມ ຢາກໃຫ້ມາ ແລ້ວພໍດີລາວແນມມາ ແນມມາຫາແມ່ນາງ ແມ່ນາງກໍເລີຍຄວັກ ຮີບມາວ່າ ຮີບມາວ່າ ຢ່າໄປຖຽງກັນ ບໍ່ຢາກໃຫ້ຖຽງກັນ. ໂອ້ ຢາກຮ້າຍແຮງນີ້ແຫຼະມື້ວານນີ້. ກໍເລີຍໄປຖາມເພິ່ນ ແລ້ວເພິ່ນກໍເວົ້າຕອບແມ່ນາງຊ່ຳນັ້ນແຫຼະ ເປັນຫຍັງຈັ່ງຜິດກັນ. ເພິ່ນຢາກ ລາວແບບທາງນີ້ຢາກຮ້າຍກໍຢາກຮ້າຍ ເພິ່ນເວົ້າວ່າ ກູກໍບໍ່ແມ່ນແມ່ມຶງ ມຶງກໍບໍ່ແມ່ນແມ່ກູ. ຄວາມໝາຍວ່າເພິ່ນນະບໍ່ແມ່ນແມ່ເຮົາ ແລ້ວກະເຮົານະບໍ່ແມ່ນແມ່ເພິ່ນ. ອ້າວ ກໍແມ່ນຫັ້ນແຫຼະ ວ່າເຈົ້າພັດເປັນແມ່ລ້ຽງ ກະເຈົ້າກໍບໍ່ແມ່ນແມ່ເຮົາແທ້ໆ ເຮົາກໍບໍ່ແມ່ນແມ່ເຈົ້າ. ເພິ່ນໄປເວົ້າແນວນັ້ນວ່າ ມຶງຢາກເວົ້າໃດກໍເວົ້າໂລດ ກູນະບໍ່ແມ່ນແມ່ມຶງດອກ ມຶງກໍບໍ່ແມ່ນແມ່ກູ. ອ້າວ ແມ່ມຶງກະຜູ້ຄືແມ່ແຕວພຸ້ນ. ຢ່າເວົ້າເດ້ວ່າ ຂະໜາດລາວຕາຍມາ ເຈົ້າຍັງຄົ້ນຄວ້າມາເວົ້າ ເຮົາເວົ້ານີ້ແຫຼະ. ແລ້ວບັດມື້ຄືນນີ້ບັດແຊັດມາ ແຊັດມາແນວນີ້ ຄັນແມ່ນມຶງມີເວລານະ ແຕ່ເວົ້າຄືຄົນຢາກນອນນີ້ໄດ໋ ເວົ້າ ແລ້ວແບບຄັນແມ່ນວ່າເຮົານັ້ນເບິ່ງວ່າ ເວົ້າຄືຄົນໜ້າຕາຄືຊິເປັນແນວນີ້ແຫຼະ. ເພິ່ນເວົ້ານະ ຄັນແມ່ນວ່າມຶງມີເວລານະ ແຕ່ເອີຍ ໃຫ້ມຶງນະໄປເຮັດບຸນແດ່ເດີລູກເດີ. ແມ່ແຕວມຶງນະໄປເກີດແລ້ວ ເພິ່ນເວົ້າ. ເຮົາວ່າ ກູຮູ້ຢູ່ດອກວ່າທີ່ວ່າການມັນຖືພາແລ້ວມັນປ່ວນໆແບບໃດ ມັນຢາກຮ້າຍແບບໃດ. ຢາກຮູ້ມຶງຖາມພໍ່ມຶງເດີ. ອ້າວ ອີ່ຫຍັງກໍໃຫ້ຖາມແຕ່ພໍ່ ບັດອີ່ຫຍັງບໍ່ເຫັນກໍໃຫ້ຖາມແຕ່ພໍ່. ເພິ່ນນະແບບບໍ່ຮູ້ຫຍັງເລີຍນະ ຢູ່ທາງນີ້ກໍບໍ່ໄດ້ເວົ້າອີ່ຫຼີ. ບັດອີ່ພໍ່ມັນເຮັດງານເມື່ອຍໆນະ ເຈົ້າໃຫ້ລາວໜຶ້ງເຂົ້າໃຫ້ກິນບໍ່? ກໍເລີຍຕອບວ່າ ເອີ ເຮັດຢູ່ເຮັດກິນໃຫ້ກິນ. ເພິ່ນຕອບແມ່ນາງວ່າຮ້າຍກັນເລື່ອງເສື້ອໃດ໋. ເອົ້າ ແມ່ນາງກໍເລີຍຄິດວ່າ ເອົ້າ ບໍ່ວ່ານ້ອງກະແຕເສື້ອຊ່ຳນັ້ນກໍຊິຮ້າຍບໍ່ແມ່ນົງຫັ້ນນະ. ຄັນແມ່ນວ່າເສື້ອເຮົາເອງນະ ເຮົາບໍ່ໄດ້ຮ້າຍລາວໃດ໋. ບໍ່ໄດ້ຮ້າຍ. ຂະໜາດຄັນແມ່ນວ່າຮ້າຍ ເຮົາຮ້າຍລາວແຕ່ເຫິງແລ້ວ ລາວກໍບໍ່ແມ່ນວ່າບໍ່ເຄີຍນຸ່ງສົ້ງນຸ່ງເສື້ອເຮົາ. ເຮົາກໍຄັນແມ່ນວ່າອັນນັ້ນລາວເວົ້າ ແມ່ນລາວເວົ້າດີ ແຕ່ເອີຍ ແມ່ບໍ່ມີເຄື່ອງນຸ່ງເດີ ເອົາໃຫ້ແມ່ແດ່. ເຮົາກໍຊິບອກລາວຢູ່ ເຄື່ອງຢູ່ໃນກັງເດີ ເຮົາກໍຊິເວົ້າແນວນີ້. ແຊັດຫາເນາະ. ອັນນີ້ລາວບໍ່ໄດ້ແຊັດຫາ ເພິ່ນໄປເອົາເຄື່ອງຄົນອື່ນມານຸ່ງອີກຫັ້ນນະ. ໂອ້ຍ ເມື່ອຍເດ້ ບັດແຮງມາເວົ້າໃນໂທລະສັບໃນຄລິບອີກເວາະ. ແນວໃດກໍຢ່າ ເພິ່ນເວົ້າວ່າບໍ່ຢາກເວົ້າຫຼາຍ ຫາກເວົ້າໃນຄລິບເປັນ 2 ຊົ່ວໂມງ. ເພິ່ນວ່າບໍ່ຢາກເວົ້າຫຼາຍນະແມ່ນາງ ແມ່ນາງຖາມວ່າຜິດກັນຫຍັງ ກໍບໍ່ຢາກເວົ້າຫຼາຍ. ຢາກຮ້າຍ ຄຳໃດຢາກຮ້າຍ ແບບກູເຫັນໜັງໜ້າມຶງແລ້ວກູປວດຂີ້. ຢາກຄ້າຍຄືປຽບໜ້າເຮົາຄືກອງຂີ້. ຢາກເຫັນເລີຍເນາະ. ມີແຕ່ເຈົ້າຄຸຍກັບພໍ່ເຈົ້າ ແລ້ວກໍຕົກລົງກັນ ແລະ ປຶກສາກັນກັບພໍ່ ຊິເຮັດແນວໃດ. ເຮົາກໍບໍ່ແມ່ນເຮົາຊິຄຽດຊິຊັງໃຫ້ແມ່ເນາະ ແມ່ກໍເຮັດໃຫ້ເຮົາເກີນ ເວົ້າໃຫ້ເຮົາເກີນ ລູກເອີຍ ເວົ້າໄປຊິ. ຄັນແມ່ນວ່າເຮົາຄຽດເຮົາຊັງ ເຮົາຄຽດເຮົາຊັງ ເຮົາບໍ່ເອີ້ນລາວແມ່ຕັ້ງແຕ່ມື້ພໍ່ເອົາມາທຳອິດ. ແມ່ນ. ເຮົາບໍ່ເອີ້ນກໍປະຊິຜິດຫຍັງ ຂອງບໍ່ແມ່ນແມ່ເຮົາ. ເຮົາຢາກເອີ້ນປ້າມຸດກໍເລື່ອງຂອງເຮົາ ເຮົາບໍ່ນັບຖືເປັນແມ່. ອັນນີ້ເຮົາຍັງເອີ້ນແມ່ມຸດ ແມ່ມຸດຢູ່ ເຮົາຍັງເອີ້ນແມ່ ແມ່ຢູ່. ກໍຖືວ່າເຮົາກໍໃຫ້ກຽດເພິ່ນ ເພາະວ່າພໍ່ເຮົາໄດ້ໄປເອົາເພິ່ນແລ້ວ ເຮົາກໍຕ້ອງໄດ້ເອີ້ນແມ່ລູກເອີຍ ເຮົາກໍຄິດແບບນັ້ນ. ເຮົາເອີ້ນແມ່ໄດ໋. ຄືກັບອັນຜູ້ນັ້ນກໍ ເຮົາກໍຍັງເອີ້ນແມ່. ທັງເຮົາແພງລາວບໍ່ແພງ ແຕ່ລາວບໍ່ໄດ້ເຄີຍເວົ້າໃສ່ເຮົາແບບນີ້. ຫາກມີກໍລາວບອກວ່າ ມ້ຽນເຮືອນມ້ຽນຊານເດີລູກ ມັນຮົກຈັ່ງຊັ້ນຈັ່ງຊີ້. ລາວບອກພຸ້ນນະ ຄົນລາວບໍ່ມ້ຽນກໍລາວມ້ຽນເອງບາດນີ້. ບໍ່ແມ່ນວ່າ ແມ່ນວ່າໄດ້ເບິ່ງຄລິບນີ້ ແຕ່ເວົ້າເລື່ອງເມຍເກົ່າພໍ່ ແມ່ນຄວາມຈິງ. ໂດຍ ສູ້ໆ ລູກເອີຍ ແນວໃດກໍເຄຍກັນກັບພໍ່ເຈົ້າ ເຈົ້າໂທຄຸຍກັບພໍ່ເຈົ້າຫັ້ນແຫຼະ. ບໍ່ ຕອນນີ້ຍັງຊິບໍ່ຢາກໂທປານໃດ ປະມານອີກ ເຫິງພຸ້ນແຫຼະ 3-4 ມື້ກ່ອນ. ພຸ້ນແຫຼະ ຈັ່ງໂທໄປຫາລາວ ຈັ່ງຖາມ ເພາະວ່າແມ່ນາງກໍບໍ່ຈັກແນວຊິເວົ້າເນາະ ເພາະວ່າພໍ່ເຈົ້າກໍ ຈັກຊິວ່າແນວໃດ ແມ່ນາງກໍເຫັນແບບຊີ້ ບໍ່ປາກ ບໍ່ປາກ ບໍ່ປາກບໍ່ເວົ້າ ໃຜຢາກເວົ້າຫຍັງກໍເວົ້າໂລດຊື່ໆ. ຄົນອື່ນກໍຢ່າ ອັນນີ້ກໍເຊີນເມຍລາວ ຄົນອື່ນກໍຍັງບໍ່ອັນນັ້ນ ຄົນອື່ນລາວຍັງບໍ່ເວົ້າ. ຄັນຖ້າແມ່ນາງເຫັນຜ່ານມາ ໃຜຢາກເວົ້າຫຍັງກໍຢ່າ ຂ້ອຍບໍ່ສົນ ຂ້ອຍບໍ່ອື ຂ້ອຍບໍ່ຮື ຂ້ອຍຄືແບບບໍ່ໄດ້ຍິນ. ເຮັດຄືແບບບໍ່ຍິນນີ້ນະ. ນີ້ແຫຼະ ແມ່ນາງກໍບໍ່ຈັກແນວຊິເວົ້າ. ເວົ້າອີ່ຫຍັງກໍຕາມ ແບບລາວບໍ່ໄດ້ສົນ ວ່າຈັ່ງຊັ້ນຈັ່ງຊີ້ ຄືກໍເວົ້າແລ້ວເນາະ ແບບຄືລູກເຂີຍຢາກເວົ້າຫຍັງກໍເວົ້ານີ້ ຂ້ອຍບໍ່ສົນ. ລາວບໍ່ສົນຫຍັງ. ບໍ່ສົນ. ໂດຍ ໂດຍ ອ້າວ ສູ້ໆ ລູກ ສູ້ໆ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຫານ້ອງກະແຕເພິ່ນ ເລື່ອງທີ່ວ່າກັບອັນເອື້ອຍມົດຫັ້ນແຫຼະ ຄືວ່າໄດ້ຍິນນ້ອງກະແຕເວົ້າວ່າແມ່ມົດເພິ່ນນຳໄປເວົ້າອອກໃນຄລິບບ່າວລາວ ເວົ້າໃຫ້ເສຍຫາຍນ້ອງກະແຕ ແລະແບບພາດພິງນ້ອງກະແຕ ພໍ່ແມ່ພີ່ນ້ອງ ແບບ FC ກໍແບບມາເມ້ນດ່ານ້ອງກະແຕຫຼາຍແຮງ ເພິ່ນວ່າ. ກະບໍ່ຈັກນຳຄອບນຳຄົວເນາະ ເພາະວ່າສາວນາງກໍໄດ້ຍິນແຕ່ສຽງທີ່ເພິ່ນຖຽງກັນ ແລະກະເອື້ອຍມົດລາວຍ່າງອອກມານີ້ ສາວນາງກະຖາມວ່າເປັນຫຍັງກັນ ລາວກະວ່າຕອບສາວນາງວ່າຜິດກັນເລື່ອງເສື້ອ ວ່ານ້ອງກະແຕບໍ່ໃຫ້ນຸ່ງເສື້ອ ສາວນາງກະບໍ່ໄດ້ຖາມຫຍັງຫຼາຍ ລາວກະເລີຍຕອບສາວນາງວ່າກະບໍ່ຢາກເວົ້າຫຼາຍ ລາວວ່າ. ສາວນາງກະບໍ່ເປັນຫຍັງ ເພາະວ່າເລື່ອງໃນຄອບຄົວເນາະ ເຮົາກະຊິໄປຊອດຮູ້ຊອດເຫັນເກີນໄປກະບໍ່ໄດ້ ພໍ່ແມ່ພີ່ນ້ອງ. ອ້າວ ຊັ້ນສຳລັບຄລິບນີ້ກະໄປຖາມໄປໄຖ່ເລື່ອງນ້ອງກະແຕແຫຼະ ພໍ່ແມ່ພີ່ນ້ອງ. ກະຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ FC ຂອງສາວນາງເບິດທຸກຜູ້ທຸກຄົນເນາະ. ກາບສຳບາຍດີ.